ອັນນີ້ຊິໄປຕົວນີ້ເບິ່ງ. ອັນນີ້ແມ່ນເພິ່ນຄາດການວ່າຢູ່ບ່ອນນີ້ຊິເປັນບ່ອນເພິ່ນປັ້ນໄຫນີ້. ເຄີຍເຂົ້າໄປແຕ່ກີ້ເປັນອຸໂມງ ເຂົ້າໄປແລ້ວທາງເທິງເພິ່ນກໍມີປ່ອງສຳລັບລະບາຍຄວັນ. ບອມນີ້ມີໝົດທຸກບ່ອນ. ໃກ້ນີ້ແຮງຫຼາຍເນາະ. ພໍດີກາຍເປັນສະປາຂຸດບອມ ແຕ່ລະຂຸມ ແຕ່ລະຂຸມ ແຕ່ລະລູກ. ຂຸມນີ້ຮູ້ສຶກວ່າໃຫຍ່ກວ່າໝູ່. ຂຸມບອມ ຂຸມບັກໃຫຍ່. ກົກໄມ້ນີ້ຕົວໃຫຍ່ແລ້ວ ກໍແປວ່າຫຼາຍປີເນາະ. ມັນມີ ມັນຢູ່ແຕ່ດົນແລ້ວນະ 4-5 ປີຫຼັງມາກໍເຫັນຢູ່ໃນນີ້ ຕົວນີ້ນະ. ຈັກຈັນນະ ບັນດາໄຫຫີນລຽງລາຍກະຈາຍຢູ່ອ້ອມບໍລິເວນຖ້ຳ ຊຶ່ງມີປ່ອງແປວເຈາະທະລຸໂດຍຝີມືຂອງມະນຸດສອງຮູຢູ່ເທິງເພດານຖ້ຳ. ໃນຊຸມປີ 1930 ເວລານາງໂກລານີ ນັກຄົ້ນຄວ້າຊາວຝຣັ່ງເສດ ໄດ້ທຳໜັງສືໃນຖ້ຳນີ້ ໄດ້ພົບຊິ້ນສ່ວນຕ່າງໆ ເປັນໂລຫະ ເຄື່ອງປັ້ນດິນເຜົາ ເຄື່ອງມືຫີນ ແລະ ກະດູກ. ນາງສັນນິຖານວ່າຖ້ຳແຫ່ງນີ້ອາດຈະຖືກນຳໃຊ້ເປັນບ່ອນເຜົາສົບ ແລະ ຮູຢູ່ເທິງເພດານນັ້ນອາດແມ່ນປ່ອງຄວັນໄຟ. ຖ້ຳແຫ່ງນີ້ຍັງກາຍເປັນບ່ອນລີ້ຊ່ອນສຳລັບຜູ້ທີ່ ຮັງມິມນີ້ມາເຫັນຄູ່ປີນະ ສອງສາມຄັ້ງບໍ່ໄດ້ຂາດຈັກເທື່ອ. ອັນນີ້ເພິ່ນກໍ່ໄວ້ຫຍັງນະ ຄົນຕາຍ. ອັນຕະກີ້ ອັນບໍ່ ອັນນີ້ປົກກະຕິເພິ່ນກໍຫ້າມເດ້ ບໍ່ໃຫ້ເອົາຂີ້ຫີນຢອງກັນ. ຫາກມາແຕ່ລະປີ ມີຄົນຢອງກັນຂຶ້ນນະ. ຊ່ວງໜຶ່ງເຫັນເພິ່ນຕິດປ້າຍ ບໍ່ໃຫ້ເອົາຂີ້ຫີນຢອງກັນ ມາກໍຍັງຢອງກັນຢູ່. ຢາຍເພື່ອຫຍັງລະ?